ສະພາບບັນຍາກາດ ການຮັບປະທານອາຫານທ່ຽງຂອງ ມສ ດົງຍາງເນາະ ໃນວັນທີ 22 ພຶດສະພາ 2025 ເພື່ອຜົນສຳເລັດໃນການສ້ອມແຊມຝາຮຽນສອງເນາະ. ຖືວ່າເປັນການກິນເຂົ້າສາມັກຄີເນາະ ເພື່ອຊິເລີກລາກັນໄປທຳການຜະລິດຂອງໃຜຂອງລາວ. ຜູ້ທີໜຶ່ງເນາະ ອາຈານ ຈັນສຸລາ ສະຫງວນສີ ຄູປະຈຳຫ້ອງ 31 ເສື້ອສີຂາວ ບ້ານດູ່ເຮົາເອງ. ຜູ້ທີສອງນີ້ ອາຈານ ໂຍທະກາ ກິດຕິພັນ ຄູປະຈຳຫ້ອງ 51. ເສື້ອສີແດງແມ່ນອາຈານ ພິດສະຫວັນ ກັນຍາວົງ ບ້ານອູສູ ຄູປະຈຳຫ້ອງ 32. ເສື້ອສີສົ້ມໆນີ້ ອາຈານ ບັງອອນ ແກ້ວບົວລະພາ ຄູປະຈຳຫ້ອງໃດນີ້ 61. ນີ້ແມ່ນອາຈານ ປິນຍາພອນ ອ່ອນໄຊວຽງ ເລຂາຂອງໂຮງຮຽນ ມສ ດົງຍາງ ເລຂາສາວ. ຕໍ່ມານີ້ແມ່ນອາຈານ ສີປະໄພ ຈັນສະຫວ່າງ ບ້ານໜອງໄຮໂຄກ ຄູປະຈຳຫ້ອງ ຫ້ອງ 4 41. ນີ້ແມ່ນອາຈານ ບຸນຫຼາຍ ອິນທະຈັກ ບ້ານອູສູ ຄູປະຈຳຫ້ອງ ມ.7 ຫ້ອງ 7/2. ຕໍ່ໄປແມ່ນອາຈານແມ່ອອດ ວິໄລວົງ ຄູປະຈຳຫ້ອງ ຫ້ອງ 42 ບ້ານຢູ່ປັດຈຸບັນກໍແມ່ນບ້ານໜອງໄຮໂຄກ ນາໜອງກອກເຮົາເອງ ຮ້ານຂາຍເຄື່ອງໃຫຍ່ໆເນາະ. ຜູ້ນ້ອຍແຕ່ວ່ານັ້ນ ບໍ່ໄດ້ ຜູ້ໃດຕອນຍາກຈຳເຂົາ ຖ່າຍຮູບເອົາກໍໄດ້. ນີ້ແມ່ນອາຈານ ແມ່ຜ່ອງໃສ ຄູເພື່ອບຳນານຂອງ ມສ ໜອງຍາງເຮົາ. ນີ້ແມ່ນອາຈານ ຄອນສະຫວັນ ກົມມະດັງສີ ບ້ານໜອງໄຮ. ນີ້ແມ່ນອາຈານ ພອນວິໄລ ຄຳເທພາເນາະ ກະຕິວຈຳໃຈເພິ່ນ ຄູປະຈຳຫ້ອງ ຫ້ອງ 52. ນີ້ແມ່ນຄູໃຫຍ່ປະຈຳ ມສ ດົງຍາງ ໃຫຍ່ ນ້ອຍແຕ່ໂຕເນາະ ໃຈກໍໃຫຍ່ ອາຈານ ພູວົງ ຈັນທະວົງ ຖືວ່າພອນສະຫວັນນີ້ຄົບທຸກຢ່າງ. ຜູ້ເສື້ອເຫຼືອງໆນີ້ແມ່ນ ຜອ ມສ ດົງຍາງ ຮອງ ຜອ ມສ ດົງຍາງ ຈັນບຸນເລີດ ແກ້ວວິໄລ ວິຊາການຂອງ ມສ ດົງຍາງ ຈານດວງໃຈ ດວງມາດາ. ໂອ້ ແຕ່ງຊຸດງາມເດ້ມື້ນີ້. ຕໍ່ຜູ້ນີ້ແມ່ນອາຈານ ສົມຊາຍ ພິທັກສິນ ຫຼືວ່າ ຖືວ່າເປັນທັງອັນ ໂປຣໂມເຕີບໍ່? ນັກກິລາປະຈຳ ມສ ດົງຍາງ ເປຕັງອັນດັບໜຶ່ງຂອງ ມສ. ນີ້ແມ່ນເສື້ອກາປາ ອາຈານ ປະມວນ ສີທັດ ຫົວໜ້າຄຸ້ມຄອງໂຮງຮຽນ ມສ ດົງຍາງ. ເສື້ອເຫຼືອງໆນີ້ແມ່ນອາຈານ ພຸດທະວັນ ເສື້ອສີສົ້ມບໍ່ແມ່ນສີເຫຼືອງ ມືກ້ອງຕາຝາດ ຖືວ່າເປັນຄູປະຈຳຫ້ອງ 22. ປີໜ້າກໍຄາດວ່າ ມ.3 ມ.4 ໂສດເນາະ. ນັ່ງຄືເຖິງເຕີ ບັດນີ້ເຂົາອັນໃຫ້ເພິ່ນໄປຫາແຂກກັນ ຂາຍພ້ອມ ຜູ້ໃດສາວສົນໃຈ ຄູໂສດ ມສ ດົງຍາງ ຕິດຕໍ່ມາໄດ້ຕາມເພຈ ຈັນພຸດທະວັນ ສະຫງວນສີ ບ້ານຢູ່ບໍ່ຈະວັນກັບບ້ານດູ. ປິດກ້ອງ. ຮ້ອງຫົວໜ້າຂອງ ມສ ດົງຍາງ ອາຈານ ສີວິໄລ ສິດທິສະຫວັດ.